ທັກທາຍສະບາຍດີຍາມເຊົ້າໆ ພີ່ນ້ອງເອີຍ, ອາກາດທີ່ສົດໃສ. ຕື່ນແຕ່ເຊົ້າໆ ຕື່ນລົງມາກະເກືອເປັດເກືອໄກ່ ກ່ອນຊິໄປວຽກໄປງານ ເອົາລະເຂົ້າການ ພີ່ນ້ອງເອີຍ. ລ້ຽງເປັນເສດຖະກິດຄອບຄົວກະໄດ້ ລ້ຽງໄວ້ປີ້ງກິນຕົ້ມກິນກະໄດ້ ຄັນລ້ຽງຫຼາຍກະເປັນເສດຖະກິດຄອບຄົວອັນໜຶ່ງ ພີ່ນ້ອງເອີຍ. ລ້ຽງຊ່ຳນີ້ພໍດີ ຢາກຍາມໃດກະຂ້າກິນ ເອົາມາຕົ້ມກິນ. ຂອງເຮົາລ້ຽງແລ້ວມັນສຳບາຍ ບໍ່ໄດ້ຊື້ໝູ່ ຊື້ໝູ່ກະແພງ. ອັນນີ້ເຮົາເກືອແຕ່ຮຳ ເຮົາບໍ່ໄດ້ໃຫ້ຫົວອາຫານ ຖືວ່າສົມບູນຢູ່ເດ້ພີ່ນ້ອງເອີຍ ອ້ວນສົມບູນຢູ່ເດ້. ໃຫ້ກິນຫົວອາຫານກະເຂົ້າໃຈຢູ່ ໃຫຍ່ໄວ ແຕ່ວ່າເວລາເຮົາກິນກະ ມັນກະບໍ່ແຊບ ອັນໜຶ່ງນະ ສອງມາມັນກະສານເຄມີມັນຫຼາຍ ພີ່ນ້ອງເອີຍ. ອັນນີ້ແບບທຳມະຊາດ ກິນຮຳທຳມະດາເຮົານີ້ແຫຼະ ໂອ້ຍ ກິນກະແຊບ ມັນກະອ້ວນດີຢູ່ເດ້. ເຮົາບໍ່ໄດ້ຈຳເປັນ ວ່າຕົ້ນທຶນມັນກະສູງ ໃຫ້ກິນຫົວອາຫານ ຄັນເຮົາຊິເລັ່ງມັນ. ອັນນີ້ລ້ຽງທຳມະຊາດມັນກະໃຫຍ່ຢູ່ເດ້ນີ້ ເປັດໄກ່ຫຼາຍຢູ່ ພີ່ນ້ອງເອີຍ. ງ່າຍໆ ຕື່ນແຕ່ເຊົ້າມາ ເກືອກະມີແຕ່ຕອນເຊົ້າ ແລ້ວກະຕອນຄ່ຳ ຕອນບ່າຍ ຕອນຄ່ຳ. ເກືອແລ້ວ ແລ້ວກະໄປເຮັດວຽກອັນອື່ນກະສະບາຍ ພີ່ນ້ອງເອີຍ. ຖືວ່າຫຼຸດຕົ້ນທຶນ. ທຸກບ້ານທຸກເຮືອນຕ້ອງມີເປັດມີໄກ່ລ້ຽງໄວ້ ຄັນຜູ້ໃດມັກລ້ຽງ ຄັນຜູ້ໃດບໍ່ມັກລ້ຽງ ເຂົາກະຊື້ ເປັນອັນນັ້ນໃດ. ມີໂຕໄກ່ງວງແດ່ ມີໂຕເປັດນ້ອຍແດ່ເດ້ ຢູ່ໃນນັ້ນ. ໂຕໃດກິນອີ່ມແລ້ວກະອອກໄປຫັ້ນເດ້. ມັນກິນອີ່ມແລ້ວມັນສົມບູນ ພີ່ນ້ອງເອີຍ. ແຕ່ວ່າຊ່ວງຍາມຝົນນີ້ກະ ເຮົາຕ້ອງໄດ້ເບິ່ງໄດ້ແຍງເພິ່ນໃຫ້ໃກ້ຊິດ ຢ້ານເພິ່ນເປັນພະຍາດ ເພາະວ່າລະດູຝົນນະ ພະຍາດມັນຫຼາຍ ຍຸງກະຫຼາຍ ສຳຄັນກະຍຸງກັດນັ້ນລະ ຍຸງກັດແລ້ວກະຈ່ອຍເຫຼືອງເຂົ້າໄປ ມັນກະໄດ້ ຄືດຽວກັບຄົນເຮົານີ້ແຫຼະ. ເຮົາຕ້ອງໄດ້ໄຕ້ດອກໄຟໃຫ້ມັນກາງຄືນ ກະຖືວ່າບໍ່ໄດ້ສິ້ນເປືອງປານໃດດອກ ຄ່າຟືນຄ່າໄຟກະທຳມະດາ ພີ່ນ້ອງເອີຍ. ພຸ້ນ ຢູ່ພຸ້ນກະມີ ບໍ່ອອກມາເລີຍ ຢູ່ຄອກພຸ້ນໃນໂຕເປັດອັນນັ້ນນະ. ມັນເປັນແນວນັ້ນ ພີ່ນ້ອງເອີຍ ງ່າຍໆ ຫຼຸດຕົ້ນທຶນດີ ແລ້ວກະໃຫຍ່ໄວອີກ ໂຕໄວອີກ. ກິນກະ ເບິ່ງແຕ່ມັນກິນກະຮູ້ແລ້ວວ່າມັນສົມບູນແລ້ວ ພີ່ນ້ອງເອີຍ. ກິນງ່າຍ ມີໂຕໝາອີກເດ້ຫະ ກິນຮຳຢູ່ພຸ້ນ ໄກ່ງວງໂຕໃຫຍ່ໆນະ ເກືອບສ່ຳນົກກະຈອກເທບແລ້ວນະ ພີ່ນ້ອງເອີຍ. ມີໄກ່ງວງນ້ອຍ ມີໄກ່ງວງໃຫຍ່ ມີໄກ່ນ້ອຍໄກ່ໃຫຍ່ ສະຫຼັບສັບປົນກັນໄປ ພີ່ນ້ອງເອີຍ. ລ້ຽງໄວ້ກິນ ຄັນຂາຍເປັນເສດຖະກິດຄອບຄົວກະໄດ້ ຄັນເຮົາລ້ຽງຫຼາຍ. ນີ້ລ້ຽງນ້ອຍກະເຫຼືອແກ່ເຮົາກິນແລ້ວກະຂາຍກະໄດ້ຄືກັນ ພີ່ນ້ອງເອີຍ ງ່າຍໆເນາະ. ມັນເປັນອັນນັ້ນ ຕື່ນມາມື້ເຊົ້າພໍໄດ້ເບິ່ງພໍໄດ້ແຍງ ກະຖືວ່າໂອເຄແລ້ວ. ສ່ຳມັນຄອບຄົວເຮົານ້ອຍໆນີ້ ຖືວ່າຢາກກຸ້ມແລ້ວເດ້ ພີ່ນ້ອງເອີຍ ເພາະບໍ່ໄດ້ຊື້ໝູ່ ເວົ້າງ່າຍໆຊະ ເຮົາບໍ່ໄດ້ຊື້ໝູ່ ຖືວ່າໂອເຄແລ້ວ. ມັນເປັນອັນນັ້ນ ຈັ່ງໃດກະຕາມເນາະ ຝາກພີ່ນ້ອງກົດໄລກົດແຊຕິດຕາມຊ່ອງຢູທູບນຳເດີ ພີ່ນ້ອງເດີ. ໃຫ້ຮອດ 1000 ຄົນຕິດຕາມກະໂອເຄແລ້ວ ດຽວນີ້ກະຊ່ອງບໍ່ທັນຜ່ານເນາະ. ເອົາ ຂອບໃຈຫຼາຍໆເດີ ພີ່ນ້ອງເດີ ທີ່ຮັບຟັງ ແລະ ຮັບຊົມ.